ຈັບໄດ້ແລ້ວກຸ່ມແກ້ງໄຊງາວປຸ້ນເອົາລົດຈັກຢູ່ເຂດບ້ານໜອງປາໄນ ພ້ອມສາລະພາບເຮັດໃຫ້ຄົນໃນສັງຄົມລາວຕ້ອງຕົກໃຈໄປຕາມໆກັນ ເພາະວ່າແກ້ງນີ້ມີສະມາຊິກເຖິງ 200 ຄົນ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ທາງລາຍການຢາກຈະນຳສະເໜີໃນມື້ນີ້ກໍຄື ຈະມາເວົ້າເຖິງເຫດການທີ່ເຮັດໃຫ້ຄົນໃນສັງຄົມລາວຕ້ອງຫວາດຜະວາໄປຕາມໆກັນ ເມື່ອມີກຸ່ມແກ້ງໄດ້ໃຊ້ງາວປຸ້ນເອົາລົດຈັກຢູ່ເຂດບ້ານໜອງປາໄນ ເຊິ່ງເປັນການປຸ້ນແບບດິບໆນີ້ເລີຍທ່ານຜູ້ຊົມ. ເຊິ່ງໃນຕອນນີ້ເນາະ ເຈົ້າໜ້າທີ່ຕຳຫຼວດກໍສາມາດຈັບຕົວໄດ້ແລ້ວ ແຕ່ວ່າສິ່ງທີ່ໜ້າຕົກໃຈໄປກວ່ານັ້ນກໍຄື ກຸ່ມແກ້ງນີ້ໄດ້ສາລະພາບວ່າມີສະມາຊິກແກ້ງທັງໝົດ 200 ຄົນທ່ານຜູ້ຊົມ. ເຊິ່ງອີງຕາມການລາຍງານຂ່າວຂອງແຟນເພຈຄວາມສະຫງົບ ເຂົາເຈົ້າກໍໄດ້ລາຍງານເອົາໄວ້ລະອຽດພໍສົມຄວນ. ແຕ່ກ່ອນທີ່ເຮົາຈະໄປເບິ່ງໃນຂ່າວ ດຽວໄປເບິ່ງຄລິບວິດີໂອຕົ້ນເລື່ອງນີ້ນຳກັນກ່ອນ. ໃນວັນທີ 10 ມິຖຸນາ 2026 ເຈົ້າໜ້າທີ່ຫ້ອງຕຳຫຼວດກອງບັນຊາການ ປກສ ນະຄອນຫຼວງວຽງຈັນ ໄດ້ຮັບລາຍງານຈາກກອງບັນຊາການ ປກສ ເມືອງສີໂຄດຕະບອງ ປກສ ກຸ່ມສີຖານວ່າ ມີເຫດການກຸ່ມຄົນຮ້າຍຂັບຂີ່ລົດຈັກປະມານ 8 ຫາ 9 ຄົນ. ພວກຜູ້ກ່ຽວແມ່ນໄດ້ຂັບຂີ່ລົດເລາະຕາມເສັ້ນທາງພາຍໃນນະຄອນຫຼວງວຽງຈັນ ແລ້ວກໍໄດ້ກໍ່ເຫດປຸ້ນເອົາລົດຈັກຂອງປະຊາຊົນຢູ່ເຂດບ້ານໜອງປາໄນ ເຊິ່ງຢູ່ໜ້າຮ້ານບັນເທີງແຫ່ງໜຶ່ງ. ຈາກນັ້ນເນາະ ຈຶ່ງໄດ້ລົງເກັບກຳຂໍ້ມູນ ເຫັນວ່າມີມູນຄວາມຈິງແທ້ ເຊິ່ງຜູ້ເສຍຫາຍມາໃຫ້ຂໍ້ມູນຕໍ່ກັບເຈົ້າໜ້າທີ່ຢູ່ກຸ່ມສີຖານ. ເຈົ້າໜ້າທີ່ຫ້ອງຕຳຫຼວດ ປກສ ນະຄອນຫຼວງວຽງຈັນໃຫ້ຮູ້ວ່າ ຜູ້ເສຍຫາຍທັງສອງຄົນຄື ທ້າວຊື່ນ ອາຍຸ 18 ປີ ແລະ ທ້າວບິນ ອາຍຸ 23 ປີ ໄດ້ໃຫ້ຂໍ້ມູນຕໍ່ກັບເຈົ້າໜ້າທີ່ວ່າ ທັງສອງຄົນເປັນປະຊາຊົນຢູ່ບ້ານກອງລານ ເມືອງປາກແບງ ແຂວງອຸດົມໄຊ ມາເຮັດວຽກເປັນກຳມະກອນກໍ່ສ້າງຢູ່ຕະຫຼາດຊາງຈຽງ ເມືອງສີໂຄດຕະບອງ. ໃນມື້ເກີດເຫດຄືວັນທີ 8 ມິຖຸນາ 2026 ທັງສອງຄົນໄດ້ເຮັດວຽກຈົນຮອດເວລາປະມານ 21 ໂມງ ຈຶ່ງໄດ້ຂັບຂີ່ລົດຈັກຍີ່ຫໍ້ຮອນດ້າເວບ 100 ສີຟ້າດຳ ບໍ່ມີປ້າຍທະບຽນ ເຊິ່ງເປັນລົດດາວເນາະ ໄດ້ອອກໄປຊື້ເຄື່ອງຢູ່ຮ້ານຂາຍເຄື່ອງຍ່ອຍ ຕັ້ງຢູ່ຂ້າງຮ້ານບັນເທີງແຫ່ງໜຶ່ງ ເຂດບ້ານໜອງປາໄນ. ພໍໄປຮອດກໍໄດ້ຈອດລົດລໍຖ້າໃຫ້ໝູ່ໂອນເງິນມາໃຫ້. ໃນເວລານັ້ນໄດ້ມີກຸ່ມໄວລຸ້ນຂັບຂີ່ລົດຈັກປະມານ 6 ຫາ 7 ຄັນ ແລ້ວໄດ້ມີລົດຈັກຄັນໜຶ່ງເນາະ ຂັບຂີ່ຊ້ອນກັນສອງຄົນ ມາຈອດໃກ້ ແລ້ວກໍໄດ້ມີຜູ້ຊາຍຄົນໜຶ່ງໃສ່ງາວຍາວປະມານ 60 ຊັງຕີແມັດ ມາຈີ້ ແລ້ວບອກໃຫ້ທັງສອງຄົນລົງຈາກລົດຈັກ ແລ້ວທ້າວບິນກໍໄດ້ລົງຈາກລົດ ຍັງແຕ່ທ້າວຊື່ນບໍ່ຍອມລົງຈາກລົດ ເພາະວ່າເປັນລົດຂອງຜູ້ກ່ຽວ. ຈາກນັ້ນໜຶ່ງໃນຄົນຮ້າຍກໍໄດ້ໃຊ້ງາວຟັນໃສ່ກົກແຂນຂອງທ້າວຊື່ນ ແລ້ວໄດ້ໃຊ້ຕີນຢັນຈົນທ້າວຊື່ນຕົກລົງຈາກລົດ ແລ້ວພວກຄົນຮ້າຍກໍໄດ້ຂັບຂີ່ເອົາລົດຈັກຄັນດັ່ງກ່າວອອກໄປ. ພາຍຫຼັງເຈົ້າໜ້າທີ່ໄດ້ຮັບຂໍ້ມູນ ຈຶ່ງໄດ້ແຕ່ງຕັ້ງພະນັກງານວິຊາສະເພາະລົງປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເກັບກຳຂໍ້ມູນ ແລະ ສືບຄົ້ນຫາຕົວເປົ້າໝາຍທີ່ກໍ່ເຫດ. ມາຮອດວັນທີ 11 ມິຖຸນາ 2026 ຈຶ່ງຮູ້ວ່າກຸ່ມໄວລຸ້ນທີ່ກໍ່ເຫດແມ່ນມີຊື່ແກ້ງວ່າ ຊອຍໂຈນ ແລະ ສາມາດກັກຕົວບຸກຄົນທີ່ຮ່ວມກັນກໍ່ເຫດໄດ້ທັງໝົດເຈັດຄົນຄື ຄົນທີໜຶ່ງ ຊື່ທ້າວຄຳໄພ ຫຼືວ່າທ້າວໄພ ອາຍຸ 15 ປີ ປັດຈຸບັນຢູ່ບ້ານຊຽງດາ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຄົນທີສອງ ຊື່ທ້າວຄູນຄຳ ຫຼືທ້າວຄິວ ອາຍຸ 16 ປີ ປັດຈຸບັນຢູ່ບ້ານຊຽງດາ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຄົນທີສາມ ຊື່ທ້າວບີບ ຫຼືວ່າໂອເວັນ ອາຍຸ 17 ປີ ປັດຈຸບັນຢູ່ບ້ານຫາດກັນຊາ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຄົນທີສີ່ ຊື່ທ້າວເຕົາສົມຊາຍ ຫຼືວ່າທ້າວເຕົາ ອາຍຸ 15 ປີ ປັດຈຸບັນຢູ່ບ້ານຫາດກັນຊາ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຄົນທີຫ້າ ຊື່ທ້າວອຸທອນ ຫຼືວ່າທອນ ອາຍຸ 17 ປີ ປັດຈຸບັນຢູ່ບ້ານຫາດກັນຊາ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຄົນທີຫົກ ຊື່ທ້າວອານົນ ອາຍຸ 14 ປີ ປັດຈຸບັນຢູ່ບ້ານໂນນຄໍເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຄົນທີເຈັດ ຊື່ທ້າວອາທິດ ຫຼືວ່າທ້າວແຂນ ອາຍຸ 16 ປີ ປັດຈຸບັນຢູ່ບ້ານໂນນຄໍເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຜ່ານການສືບສວນສອບສວນ, ພວກຜູ້ກ່ຽວທັງເຈັດຄົນໄດ້ໃຫ້ການຮັບສາລະພາບວ່າ ພວກຕົນແມ່ນມີກຸ່ມຊື່ວ່າຊອຍໂຈນ, ມີສະມາຊິກທັງໝົດປະມານ 200 ຄົນ. ແຕ່ລະມື້ແມ່ນຈັບກຸ່ມກັນຂີ່ລົດຈັກ 8 ຫາ 10 ຄັນ ເລາະຍາມກາງຄືນຢູ່ເສັ້ນທາງແຄມຂອງ ເຂດອະນຸສາວະລີປະຕູໄຊ ໃນນະຄອນຫຼວງວຽງຈັນ. ພົບເຫັນໄວລຸ້ນຍ່າງຕາມແຄມທາງ ແມ່ນໃຊ້ມີດງາວ ປືນປອມຈີ້ ເພື່ອປຸ້ນເອົາເງິນ, ໂທລະສັບ, ເອົາລົດຈັກ ແລະ ຊັບສິນທີ່ມີຄ່າ ເພື່ອໄປຂາຍແລ້ວເອົາເງິນໄປຊື້ນ້ຳກະທ່ອມມາປັນກັນດື່ມ. ຕໍ່ກັບເຫດການໃນຄືນວັນທີ 8 ມິຖຸນາ 2026 ພວກຜູ້ກ່ຽວທັງເຈັດຄົນ ແມ່ນໄດ້ຂັບຂີ່ລົດຈັກເລາະຕາມເສັ້ນທາງເພື່ອກໍ່ເຫດປຸ້ນຈີ້ຄືທຸກມື້. ພໍຮອດເຂດສວນເຈົ້າອະນຸວົງ ຫຼືວ່າເຂດຊ້າງສາມຫົວ ແມ່ນເຫັນກຸ່ມໄວລຸ້ນສອງຄົນ ຈຶ່ງໄດ້ແລ່ນເຂົ້າໄປຕີ, ແຕ່ທັງສອງຄົນແມ່ນໄດ້ແລ່ນໜີກ່ອນ ພ້ອມທັງດຶກແກ້ວມາໃສ່ພວກຜູ້ກ່ຽວ ແຕ່ບໍ່ຖືກເນາະ. ຈາກນັ້ນພວກຜູ້ກ່ຽວຈຶ່ງໄດ້ແລ່ນໄລ່ແຕ່ບໍ່ທັນ ຈຶ່ງໄດ້ກັບມາເອົາລົດຈັກ ແລ້ວໄດ້ຂັບຂີ່ເລາະຕີບຸກຄົນທີ່ຍ່າງຕາມທາງ ຈຶ່ງມາພົບເຫັນກຸ່ມໄວລຸ້ນສອງຄົນທີ່ຈອດລົດຈັກຢູ່ໜ້າຮ້ານຂາຍເຄື່ອງແຄມທາງ ຂ້າງຮ້ານບັນເທີງ ຢູ່ເຂດບ້ານໜອງປາໃນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ພວກຜູ້ກ່ຽວຈຶ່ງໄດ້ປຸ້ນເອົາລົດຈັກສອງຄົນນັ້ນ. ທ້າວຄຳໄພຈຶ່ງໄດ້ລົງຈາກລົດຈັກພ້ອມທັງຖືງາວໄປນຳ ແລ້ວບອກໃຫ້ທັງສອງຄົນສົ່ງໂທລະສັບມາ, ແຕ່ຜູ້ຂັບແມ່ນແລ່ນໜີ. ທ້າວຄຳໄພຈຶ່ງໄດ້ໃຊ້ງາວຟັນໃສ່ຜູ້ຊາຍທີ່ນັ່ງຢູ່ທ້າຍລົດຈັກນັ້ນໜຶ່ງຄັ້ງ ແລ້ວໄດ້ໃຊ້ຕີນຢັນຜູ້ກ່ຽວຈົນຕົກລົງຈາກລົດຈັກ. ເວລານັ້ນໝູ່ຂອງທ້າວຄຳໄພກໍໄດ້ພາກັນຈັບງາວແລ່ນມາໃສ່. ທັງສອງຄົນຈຶ່ງໄດ້ພາກັນແລ່ນໜີ ແລ້ວກຸ່ມຂອງທ້າວຄຳໄພກໍໄດ້ຂັບຂີ່ເອົາລົດຈັກຄັນດັ່ງກ່າວນັ້ນໄປພ້ອມ ແລ້ວທ້າວໄທແມ່ນໄດ້ເອົາໄປຂາຍຢູ່ໃສກໍຍັງບໍ່ຮູ້. ຕໍ່ກັບກຸ່ມແກ້ງດັ່ງກ່າວ ແມ່ນຍັງມີຈຳນວນໜຶ່ງເນາະ ທີ່ວ່າຍັງເອົາໂຕຫຼົບໜີ. ຄະດີດັ່ງກ່າວນີ້ ເຈົ້າໜ້າທີ່ກໍກຳລັງເລັ່ງສືບສວນສອບສວນຂະຫຍາຍຜົນຫາກຸ່ມແກ້ງພັກພວກທີ່ຮ່ວມຂະບວນກັນກໍ່ເຫດ ເພື່ອນຳຕົວມາດຳເນີນຄະດີຕາມຂັ້ນຕອນຂອງກົດໝາຍຕໍ່ໄປ. ແລະທີ່ຜ່ານໄປກໍຈະເປັນເຫດການທີ່ມັນເກີດຂຶ້ນ ທ່ານຜູ້ຊົມ, ບອກເລີຍວ່າກຸ່ມແກ້ງນີ້ແມ່ນແຕ່ໄວລຸ້ນທັງນັ້ນເນາະ ທ່ານຜູ້ຊົມ, ອາຍຸຍັງບໍ່ຮອດ 20 ປີຊ້ຳ, 10 ປາຍປີເນາະ, 14 15 16 17 ປີ. ຄືວ່າເຮັດແບບນີ້ໄດ້ ທ່ານຜູ້ຊົມເນາະ, ຄືວ່າມີຄວາມກ້າ. ແນ່ນອນແຫຼະ ຢ່າງທີ່ເຮົາຮູ້ກັນຢູ່, ຕາມທີ່ຂ້າພະເຈົ້າຄິດວ່າມັນອາດຈະກ່ຽວຂ້ອງກັບສານເສບຕິດ, ໂດຍສະເພາະກໍແມ່ນນ້ຳກະທ່ອມນະ ທ່ານຜູ້ຊົມ, ຫຼືວ່າກ່ຽວກັບຄໍລາເຈນຕ່າງໆ. ເພາະວ່າກຸ່ມນີ້ເນາະ ເປັນກຸ່ມໄວລຸ້ນທີ່ວ່າອາຍຸຍັງນ້ອຍ, ບໍ່ມີວຽກເຮັດ, ບໍ່ມີງານທຳ, ຢູ່ແຕ່ຊື່ໆ, ອາໄສແຕ່ວ່າໄປລັກ ຫຼືວ່າໄປປຸ້ນຈີ້ແບບນີ້, ຊຶ່ງມັນເປັນປາກົດການຫຍໍ້ທໍ້ຂອງສັງຄົມອີກຢ່າງໜຶ່ງ ທ່ານຜູ້ຊົມ, ທີ່ວ່າທາງພາກສ່ວນທີ່ກ່ຽວຂ້ອງຕ້ອງເລັ່ງແກ້ໄຂ. ເພາະວ່າກຸ່ມນີ້ນີ້ແຫຼະ ສ່ວນຫຼາຍມັກຈະເຮັດສິ່ງທີ່ຄົນອື່ນບໍ່ກ້າເຮັດ, ເປັນກຸ່ມທີ່ບໍ່ຢ້ານກົດໝາຍເລີຍກໍວ່າໄດ້. ແນວໃດກໍຕາມເນາະ ເປັນກຳລັງໃຈໃຫ້ກັບເຈົ້າໜ້າທີ່ທີ່ກ່ຽວຂ້ອງທຸກພາກສ່ວນໃນການປາບປາມບັນຫາປາກົດການຫຍໍ້ທໍ້ຂອງສັງຄົມນີ້, ເພາະວ່າຖ້າບໍ່ປາບນີ້ ຂ້າພະເຈົ້າເຊື່ອວ່າຍັງຈະກໍ່ເຫດໄປເລື້ອຍໆ, ໂດຍສະເພາະກໍແມ່ນຜູ້ຍິງເນາະ, ເພາະວ່າກຸ່ມແກ້ງນີ້ບໍ່ເຮັດວຽກເຮັດງານເລີຍ, ຂີ່ລົດຈັກເລາະໄປຕາມທາງເພື່ອປຸ້ນເອົາຊັບໂດຍສະເພາະ. ແລະທັງໝົດກໍຄືສິ່ງທີ່ທາງລາຍການຢາກຈະນຳສະເໜີໃນມື້ນີ້ ທ່ານຜູ້ຊົມ. ທຸກຄົນມີຄວາມຄິດເຫັນແນວໃດກັບຂ່າວນີ້ ກໍຢ່າລືມຄອມເມັນແລກປ່ຽນກັນໄດ້ ຫຼືວ່າຢາກຕຳໜິຕິຕຽນ, ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ ແລ້ວທາງລາຍການຈະເຂົ້າໄປອ່ານ ແລະກໍຕອບແລກປ່ຽນປະສົບການນຳກັນ. ຢ່າລືມເນາະ ສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.